ອ້າວ ທຸກຄົນ ຕອນນີ້ລາເອັກກໍມາຮອດແລ້ວເດີ ຮອດແລ້ວບ້ານນາຕານເນາະ ສະຖານທີ່ທ່ອງທ່ຽວຖ້ຳກອງລໍ ທຸກຄົນ ເປັນແຫ່ງທີ່ທ່ອງທ່ຽວເນາະ ຂອງປະເທດລາວເນາະ. ມາຮອດແລ້ວ ລາເອັກຊິລອດຖ້ຳນຳກັນມື້ນີ້. ມື້ນີ້ລາເອັກມາຮອດແລ້ວ ລຸຍດ່ຽວທ່ຽວລາວເນາະ ຈະລອດຖ້ຳ ຍົກລໍ້ໃຫ້ທຸກຄົນເບິ່ງ. ໄປ ດຽວເຮົາໄປເບິ່ງນຳກັນ ທາງໃນຖ້ຳຈະເປັນຈັ່ງໃດທຸກຄົນ. ຄັ້ງແລກໃນຊີວິດເນາະ ຂີ່ລົດຍົກລໍ້ລອດຖ້ຳກອງລໍ. Let's go ທຸກຄົນ. ນີ້ຄືຮ້ານຄ້າຜູ້ສາວອາຍຸ 17 ກຳລັງຂຶ້ນໃໝ່ເດີ. 40 ປາຍປີແລ້ວເດີ 40 ປາຍປີ ແຕ່ໜ້າລາວເນາະ ປານສາວນ້ອຍອາຍຸ 17 ກຳລັງຂຶ້ນໃໝ່ເນາະ. ໂອ້ຍ ໂດຍ ມາ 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 ຜູ້ໃດຢາກກິນຕາມມາເດີ 60 ຫຼັກເນາະ ຈາກເມືອງນາກາຍ. ຮັບຮອງເລີຍວ່າແຊບເນາະ ໃຫ້ມາແຕ່ເຊົ້າແລ້ວກໍບໍ່ຕ້ອງກິນເຂົ້າເຊົ້າ. ອາຫານເພິ່ນນີ້ແຊບຫຼາຍທຸກຄົນເອີຍ ແຊບໆເນາະ. ແມ່ຄ້າໃຈດີເນາະ ໂອ້ ລາວບໍ່ໄດ້ງາມແຕ່ໜ້າຕາເດີ ໃຈດີພ້ອມ ໃຫ້ກິນຟຣີເລີຍເນາະ ບໍ່ໄດ້ເສຍເງິນເດ້ນີ້. ຂອບໃຈຫຼາຍ ໆ. ເບິ່ງພີ່ນ້ອງ ລະມັນຄືງາມແທ້ ໂອ້ຍ ຂຽວຄັກແທ້ພີ່ນ້ອງ ສຸດຍອດເລີຍເນາະ. ຂີ່ລົດຜ່ານມາໝ່ອງໃດແຕ່ລະຈຸດນີ້ກໍຄືແບບຕ້ອງໄດ້ຖ່າຍຄລິບຕະຫຼອດເລີຍເນາະ ເພາະວ່າມັນງາມແຮງທຸກຄົນເນາະ. ຮ້ານຄ້າເນາະ ຕິດຫົນທາງເລີຍ. ໂຕ ລາເອັກຜ່ານໄປຫຼາຍໝູ່ບ້ານຂະໜາດເລີຍເນາະ ເພື່ອທີ່ຈະໄປຮອດຖ້ຳກອງລໍນີ້ເນາະ ແຕ່ວ່າກໍຍັງບໍ່ໄດ້ຮອດເທື່ອເລີຍ. ຕອນນີ້ກໍບໍ່ຮູ້ວ່າຊິໃກ້ຊິຮອດແລ້ວຫຼືຍັງເນາະ ກໍໄດ້ຖາມທາງຄົນແຖວໝູ່ບ້ານໄປເລື້ອຍໆເນາະ ເຂົາເຈົ້າວ່າອີກໄກ ອີກໄກເນາະ ກໍບໍ່ຮູ້ວ່າຈັກຫຼັກຕອນນີ້ນະ. ແຕ່ວ່າລາເອັກໄດ້ເບິ່ງປ້າຍທີ່ມັນຂຽນຈາກທາງແວ່ເສັ້ນໄປຫຼັກ 20 ເນາະ ຫຼືວ່າທາງຕົງຈາກເມືອງນາກາຍນະ 50 ຫຼັກເນາະ ເຂົ້າໄປກອງລໍ ໝ່ອງທາງແວ່ນະ ທາງແຍກນະທຸກຄົນ. ແຕ່ຕອນນີ້ນະ ບໍ່ຮູ້ວ່າໄປຮອດຈັກຫຼັກແລ້ວເນາະ ບໍ່ຈັກເລີຍ. ເຮົາເບິ່ງເນາະ ເຂົາເຈົ້າມາແຕ່ຫາຫຍັງເນາະບັດນີ້ ນີ້ທຸກຄົນ. ມາແຕ່ໃສເນາະ? ໂອ້ ຂີ່ລົດໄຖໄປໜ້າເນາະ ນີ້ ພຸ້ນນະ. ພຸ້ນນະພີ່ນ້ອງ ໂອ້ຍເນາະ ງາມແທ້. ໂອ້ ຄັກຂະໜາດເລີຍໝູ່ບ້ານນີ້. ເຈົ້າ ໂອ້ໂຫ ທຸກຄົນເອີຍ ງາມຄັກແທ້ເນາະ. ໂອ້ຍ ຢາກຍ້າຍບ້ານເດ້ ຢາກມາຢູ່ບ້ານນີ້ນະເນາະ ຄືຊິຄັກດີ. ໂອ້ ຈຸດນີ້ເປັນບໍລິເວນເຮືອນພັກ ຫຼືວ່າຣີສອດເນາະ ບໍລິເວນແຫຼ່ງທ່ອງທ່ຽວຖ້ຳກອງລໍ ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງ. ເປັນເຮືອນພັກທີ່ໃຫຍ່ທີ່ສຸດເນາະ ເບິ່ງເນາະ ໄດ້ບັນຍາກາດຄັກຂະໜາດເລີຍ ເຮືອນພັກຕິດກັບພູເຂົາ ພີ່ນ້ອງ. ໂອ້ຍ ສຸດຍອດຫຼາຍເລີຍໝ່ອງນີ້ນະ. ແມ່ນແທ້ໆ ແທ້ໆເລີຍທຸກຄົນ. ໂອ້ ນີ້ເປັນເຮືອນພັກເນາະ ມັນຂຽນວ່າຈັ່ງໃດທຸກຄົນ? ຍິນດີຕ້ອນຮັບສູ່ແຫຼ່ງທ່ອງທ່ຽວຖ້ຳນາຕານກອງລໍທຸກຄົນ. ປາດໂທ້ ໂອ້ ທຸກຄົນ ມາຮອດເຊີຍເນາະນີ້. ໄປທຸກຄົນ ດຽວເຮົາເຂົ້າໄປທາງໃນນຳກັນ ຈະເປັນຈັ່ງໃດ ຄັ້ງແລກຂອງຊີວິດທີ່ລາເອັກໄດ້ມາທ່ຽວເນາະທຸກຄົນເນາະ ມັນຈະເປັນຈັ່ງໃດ ດຽວເຮົາໄປລຸ້ນນຳກັນເດີ. ເຈົ້າ ນີ້ ໂອ້ ວ້າວ ຄັກຂະໜາດເລີຍເນາະ. ໂອ້ຍ ອາກາດເຢັນດີຂະໜາດເລີຍທຸກຄົນ. ໂອ້ ເບິ່ງ ຕ່າງປະເທດເນາະ ຝຣັ່ງ ສາວຝຣັ່ງທຸກຄົນ. ໂອ້ ໂອ້ ງາມຂະໜາດເລີຍໝ່ອງນີ້. ອ້າວ ທຸກຄົນເນາະ ລາເອັກນະ ຂີ່ລົດມາຕັ້ງແຕ່ເມືອງນາກາຍເນາະ ມາຮອດນີ້ເນາະ 50 ກວ່າໂລເນາະ ຫຼືວ່າ 50 ກວ່າຫຼັກປະມານນີ້ທຸກຄົນເນາະ. ແຕ່ວ່າລາເອັກນະ ເດີນທາງຍັງບໍ່ທັນໄດ້ກິນເຂົ້າເລີຍເນາະ ຍັງບໍ່ທັນໄດ້ກິນເຂົ້າທ່ຽງເລີຍເນາະ. ໂຄດໄກຂະໜາດເລີຍຖ້ຳກອງລໍທຸກຄົນ ເພາະວ່າເດີນທາງມາແຕ່ເມືອງນາກາຍນະ 60 ກວ່າຫຼັກ ບໍ່ມີຮ້ານຄ້າໃຫ້ແວະກິນເຂົ້າຈັກຮ້ານເລີຍເນາະ ເພາະວ່າມັນເປັນໝູ່ບ້ານແຄມທາງຢູ່ເນາະ ແຕ່ວ່າບໍ່ມີຮ້ານຄ້າເລີຍທຸກຄົນ. ຕອນນີ້ລາເອັກກໍມາພໍ້ເປັນຮ້ານຄ້າຂາຍເຝີ ຫຼືວ່າຂາຍຂອງກິນຂອງຢາກເນາະ ຢູ່ກາງປ່າທຸກຄົນ ໃກ້ຊິຮອດ ຫຼືວ່າຮອດໝ່ອງທ່ອງທ່ຽວຖ້ຳກອງລໍແລ້ວເນາະ. ດຽວຕອນນີ້ເຮົາຊິພາທຸກຄົນມາແວະກິນເຂົ້າ ແລ້ວກະຊິເບິ່ງເຂົ້າປຽກ ຫຼືວ່າພວກເສັ້ນອີ່ຫຍັງຕ່າງໆ ເຂົາຂາຍໃນນີ້ມີຫຍັງແດ່ ດຽວເຮົາຈະຖ່າຍໃຫ້ທຸກຄົນເບິ່ງເນາະ. ດຽວລາເອັກຊິພາຂີ່ລົດຈັກຍົກລໍ້ລອດຖ້ຳກອງລໍຈັກໜ່ອຍເນາະ ຈະພາໄປເບິ່ງ ແລະຊິພາໄປເບິ່ງສາວຝຣັ່ງມາທ່ຽວແຖວນີ້ຫຼາຍທຸກຄົນ. ໄປ ເຮົາໄປເບິ່ງນຳກັນ. ນີ້ທຸກຄົນ ໂອ້ ເປັນຮ້ານຄ້າທີ່ມີຂາຍຫຼາຍຢ່າງເດ້ພີ່ນ້ອງເນາະ ຢູ່ໃນນີ້ເນາະ. ຖ້າຜູ້ໃດຂີ່ລົດຈັກບໍ່ ຫຼືວ່ານ້ຳມັນໝົດເນາະ ແວະມາຊື້ໄດ້ ອັນນີ້ນະ ເຂົາເຈົ້າຂາຍເປັນຕຸກຈັ່ງຊີ້ເລີຍທຸກຄົນເນາະ. ນີ້ຮ້ານຄ້າຢູ່ແຖວນີ້ ເຂົາເຈົ້າຈະລຽງຂາຍຈັ່ງຊີ້ເລີຍ ມີໝາກໄມ້ ມີຂະໜົມ ມີຄົບທຸກຢ່າງເລີຍເນາະ ຄິດວ່າຂອງກິນຂອງຢາກທຸກຄົນ. ເພາະວ່າເປັນຫຍັງເຂົາເຈົ້າຈຶ່ງຂາຍຄົບທຸກຢ່າງ? ໝ່ອງນີ້ນະເປັນແຫຼ່ງທ່ອງທ່ຽວເນາະ ແລ້ວກະຝຣັ່ງ ຄົນຕ່າງປະເທດມາທ່ຽວຫຼາຍພີ່ນ້ອງເນາະ. ຖ້າຜູ້ໃດຢາກມາເຫັນຝຣັ່ງກໍບໍ່ຕ້ອງໄປອາເມລິກາດອກເນາະ ຫຼືວ່າໄປປະເທດນອກດອກເນາະ ແຄ່ມາທີ່ຖ້ຳກອງລໍກະຊິມີສາວຝຣັ່ງຫຼາຍ ສາວຝຣັ່ງ ບ່າວຝຣັ່ງຢູ່ໃນນີ້ເນາະ. ບັນຍາກາດໂຄດເຢັນດີ ເພາະວ່າມີຕົ້ນໄມ້ຫຼາຍຂະໜາດເລີຍທຸກຄົນ. ນີ້ ມີຄົນມາທ່ອງທ່ຽວຕະຫຼອດເນາະ ຖ້ຳກອງລໍທຸກຄົນ. ນີ້ຄືຄັ້ງແລກໃນຊີວິດລາເອັກທີ່ມາຮອດຈຸດນີ້. ດຽວຈະພາທຸກຄົນແວະມາກິນເຂົ້າເນາະ ຢູ່ຮ້ານໃນນີ້ເນາະ ວ່າມີຫຍັງແດ່ ຂອງກິນຂອງຢາກ. ໄປ ດຽວເຮົາກິນເຂົ້ານຳກັນທຸກຄົນ. ອັນນີ້ຈະເປັນໝາກພ້າວເນາະ ເພິ່ນຂາຍ. ໂອ້ ມີເລີຍ ເພິ່ນເຂົ້າຫ້ອງນ້ຳ. ດຽວຂ້ອຍມານັ່ງຢູ່ນີ້ເດີ ເພາະວ່າຖ່າຍຄລິບຄົນລະຊັອດກັບລາວນະ. ຂ້ອຍໄປເຮັດຢູ່ພຸ້ນ. ດຽວຖາມກ່ອນ. ສະບາຍດີ. ສະບາຍດີ. ອໍ ສະບາຍດີເນາະ. ອັນນີ້ແມ່ນຮອດຖ້ຳກອງລໍແລ້ວບໍ່? ໂດຍ ໂດຍ ກອງລໍນາຕານ. ອໍ ກອງລໍນາຕານເນາະ. ໂດຍ ທາງນີ້ລະນາຕານ. ອໍ ທາງນີ້ນາຕານ. ກອງລໍ. ແລ້ວເອື້ອຍເປັນຄົນບ້ານນີ້ເລີຍບໍ່? ເອື້ອຍເປັນຄົນເຂດນີ້ຫາ ແຕ່ບ້ານນາຕານລະໄປທາງນີ້ ບ້ານເອື້ອຍລະພຸ້ນ ຂັບໄປທາງບ້ານນ້ອງມານີ້. ໂອ້ ທາງພຸ້ນເນາະ. ໂອ້ ແລ້ວກະມາເປີດຮ້ານຄ້າຢູ່ໃນນີ້. ໂດຍ. ໂອ້ ລູກຄ້າຄືຊິເຂົ້າດີເນາະ ມີແຕ່ລູກຄ້າຕ່າງປະເທດເນາະ. ໂດຍ ໂດຍ. ເວົ້າພາສາອັງກິດໃຫ້ຟັງແດ່ຈັກຄຳໜຶ່ງ. ເອື້ອຍອາຍເຂົາເຈົ້າບໍ່? ອາຍເຂົາເຈົ້າບໍ່? ພໍໄດ້ຮູ້ຕິເລັກໆນ້ອຍໆ. ພໍຮູ້ແຕ່ເຄື່ອງຂາຍ. ອໍ ພໍຮູ້ແຕ່ເຄື່ອງຂາຍເນາະ. ຂາຍມາຈັກປີແລ້ວຢູ່ນີ້ນະ? ໂອ້ ເອື້ອຍລະມາແຕ່ກີ້ມາແລ້ວ ປຸກຕູບຢູ່ທາງພຸ້ນ ໄດ້ 20 ປີ 4 ປີ ລະເປັນໂຄວິດ. ໂອ້ ແລ້ວລະປິດໂຄວິດ ລະມາຢູ່ນີ້ລະໄດ້ 2 ປີນີ້. ໂດຍ ໂອ້ ແຕ່ເຂົາເຈົ້ານີ້ລະມາເຖິງ. ອໍ ອັນນີ້ນະເປັນຮ້ານຂອງເອື້ອຍໝົດເລີຍບໍ່? ບໍ່ ຄົນລະລ່ອງນີ້ເດ້ ຂາຍ ອໍ ຂາຍຊ່ວງນີ້ມາລະ. ອໍ ຊ່ວງນີ້ເນາະ. ທາງພຸ້ນ ກໍຂອງເຂົາເຈົ້າ ຂາຍ ອໍ ທາງພຸ້ນກໍອີກເຈົ້າໜຶ່ງເນາະ. ໂດຍ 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 ມີໜຶ່ງ ສອງ ສາມ ສີ່ ຫ້າ ຫົກຮ້ານ. ຫົກຮ້ານຢູ່ນີ້ເນາະ. ຢູ່ລຽນອັນນີ້ກໍໄດ້. ມີແຕ່ແຖວນີ້ບໍ່ ຫຼືວ່າທາງພຸ້ນກໍຍັງມີອີກຮ້ານ? ບໍ່ ບໍ່ໄດ້ມີ. ມີແຕ່ໝ່ອງດຽວນີ້ເນາະ. ໂອ້ ພຸ້ນນະ ມີເສື້ອຜ້າ ມີສິ້ນງາມໆໃຫ້ໃສ່ເນາະ. ມີແພ ເຮັດເອົາເອງເລີຍບໍ່? ໂດຍ ໂດຍ. ປາດ ເຮັດເອົາເອງເລີຍ. ເອົາ ພີ່ນ້ອງ ດຽວລາເອັກຈະພາພີ່ນ້ອງມານັ່ງກິນເຝີຢູ່ທີ່ຮ້ານກາງປ່າ ບໍລິເວນແຫຼ່ງທ່ອງທ່ຽວຖ້ຳກອງລໍ ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງເນາະ. ຝັ່ງນີ້ຈະເປັນໝູ່ບ້ານນາຕານເດີພີ່ນ້ອງ. ຖ້າເຮົາລອດໄປອີກຝັ່ງໜຶ່ງກໍຈະເປັນໝູ່ບ້ານກອງລໍເນາະ ເປັນເມືອງຄູນຄຳເດີເນາະ. ຕອນນີ້ເຮົາຈະພາພີ່ນ້ອງມານັ່ງກິນເຂົ້າທ່ຽງ ແລ້ວກະພັກຈັກ 10-20 ນາທີ ແລ້ວກະຄ່ອຍເດີນທາງກັນຕໍ່ເນາະ. ອໍ ຄືໃນນີ້ນະເປັນພີ່ນ້ອງກັນເໝິດເນາະ ທີ່ເພິ່ນຂາຍເຄື່ອງເນາະ. ນີ້ຄືຮ້ານຄ້າຜູ້ສາວອາຍຸ 17 ກຳລັງຂຶ້ນໃໝ່ເດີ. 40 ປາຍປີແລ້ວເດີ. 40 ປາຍປີ ແຕ່ໜ້າລາວເນາະ ປານສາວນ້ອຍອາຍຸ 17 ກຳລັງຂຶ້ນໃໝ່ເນາະ. ໂອ້ຍ ໂດຍ ໂດຍ. ອັນນີ້ເປັນຮ້ານກາງປ່າເນາະ ຢູ່ຖ້ຳກອງລໍທຸກຄົນ. ເບິ່ງ ຂອງກິນຂອງຢາກຫຼາຍເລີຍ ພວກນ້ຳເນາະ ມັກແບບໃດມີເບິດເນາະ. ນີ້ ຮ້ານນະຕໍ່ໄປຮອດພຸ້ນເລີຍ ເຫັນບໍ່? ມີຫົກຮ້ານ ມີຫົກເຈົ້າເປັນເຈົ້າຂອງຢູ່ໃນນີ້ເນາະທຸກຄົນ. ນີ້ສິ້ນຜ້າໄໝເນາະ ໃຜຢາກໃສ່ກະມາເຊົ່າເອົາເນາະນີ້ເນາະ ຫຼືວ່າຊື້ກະໄດ້ ເພິ່ນໜ້າຈະຂາຍແຫຼະທຸກຄົນ ຄິດວ່ານະ. ນີ້ ປາດໂທ້ ຂອງກິນຂອງຢາກ. ຖ້ຳພວກນີ້ມັນບໍ່ມີທາງໄປ ນ້ຳ ແລ້ວຊ່ວງໃດທີ່ມີນ້ຳຖ້ວມຫຼາຍທາງນີ້? ຢາກເລີ່ມແລ້ວໃດ໋. ຢາກເລີ່ມເດືອນ 6 ເດືອນ 7 ນີ້ບໍ່? ຕອນເດືອນ 9 ເດືອນ 8 ຫາເດືອນ 9 ເດືອນ 8 ຫາເດືອນ 9 ເນາະ ເພາະວ່າເດືອນ 8 ຫາເດືອນ 9 ນະ ແຖວນີ້ນະ ນ້ຳຖ້ວມເບິດເລີຍ ຈົນບໍ່ເຫັນຫຼັງຄາເລີຍແຖວນີ້ເນາະ. ບໍ່ໄດ້ເອົາຄືມາຂາຍ ແບບວ່າ ເພາະວ່າມັນໜ້າຝົນອັນນີ້ລະຢ້ານນ້ຳ ແລ້ວມີເທົ່າໃດລະຂາຍເທົ່ານັ້ນ. ຖ້າວ່າໜ້າແລ້ງນີ້ຈະມີເຄື່ອງຂອງກິນຂອງຢາກນີ້ຄົບເລີຍເນາະ ແຮງຫຼາຍກວ່ານີ້. ໂອ້ ທຸກຄົນເນາະ ເພິ່ນວ່າ ເອື້ອຍເພິ່ນວ່ານ້ຳຖ້ວມເນາະແຖວນີ້ ໜ້າແລ້ງນະທຸກຄົນເອີຍ ໜ້າຝົນນະທຸກຄົນເນາະ. ຊ່ວງນີ້ເຮົາເອົາມາບໍ່ໄດ້ ເພາະວ່າມັນຢ້ານ. ເອົາ ມາແລ້ວພີ່ນ້ອງ ຮ້ານເຂົ້າປຽກແຊບໆ ຢູ່ກາງປ່າເນາະ ແຊບຄັກຂະໜາດເລີຍເນາະ. ເພາະວ່າຕອນນີ້ນະ 3 ໂມງແລງແລ້ວເນາະ ແຕ່ບໍ່ຮູ້ວ່າຊິໄດ້ເຂົ້າຖ້ຳຫຼືບໍ່ມື້ນີ້. ລາຄາ 40,000 ກີບ ແຕ່ວ່າຄຸ້ມແຮງ ເພາະວ່າບັນຍາກາດມັນດີພີ່ນ້ອງ ມີກົກໄມ້ນີ້ເຕັມເລີຍເນາະ ອາກາດດີຄັກເນາະ ເຢັນສະບາຍເນາະ. ຖ້າກິນໃນເມືອງນີ້ ບາງຮ້ານກະຮ້ອນເດ້ທຸກຄົນເນາະ ບາງຮ້ານກະ ແຕ່ວ່ານີ້ນະ ມີແຕ່ກົກໄມ້ ມີຮົ່ມໄມ້ແບບເຢັນແບບສະບາຍທຸກຄົນ. ນີ້ ປາດ ມາໆໆ ຜູ້ໃດຢາກກິນຕາມມາເດີ 60 ຫຼັກເນາະ ຈາກເມືອງນາກາຍ. ຮັບຮອງເລີຍວ່າແຊບເນາະ ໃຫ້ມາແຕ່ເຊົ້າແລ້ວກໍບໍ່ຕ້ອງກິນເຂົ້າເຊົ້າ ມາກິນຢູ່ພີ້ເລີຍກໍໄດ້ເນາະ ມີຄົບເລີຍ. ໂອ້ ມາໆໆໆ ທຸກຄົນ ດຽວກິນນຳກັນເນາະ ເຂົ້າທ່ຽງ ເຂົ້າທ່ຽງມື້ນີ້. ເອົາເລື່ອງ. ໃສ່ນ້ຳຕານຈັກໜ້ອຍໜຶ່ງ ນັ້ນແຫຼະ. ດຽວນີ້ຂ້ອຍກິນປົກກະຕິເກົ່າເລີຍ ບໍ່ປຸງນະ. ມີຫຼາຍຄົນມາ ເຂົາເຈົ້າກໍກິນກໍບໍ່ປຸງ ໃສ່ແຕ່ໝາກເຜັດໜ້ອຍໜຶ່ງ ແລ້ວກໍພໍມີລົດຊາດກໍໄປເລີຍ. ເດີ ນີ້ ເມື່ອກ່ອນນະ ຍັງບໍ່ປຸງ ບໍ່ແຊບເມື່ອກ່ອນ. ມາ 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 ມາ. ນີ້ເບິ່ງເສັ້ນນະ ອຸ້ຍ ໂຕ ສຸດຍອດເລີຍ. ເບິ່ງເສັ້ນເນາະທຸກຄົນ ນີ້ນະ. ແຂກເຂົ້າມາກິນເຂົ້າຢູ່ນີ້ ຍາມມື້ແລງ ຫຼືວ່າຍາມມື້ເຊົ້າທີ່ຫຼາຍ? ຊ່ວງບ່າຍ ຊ່ວງບ່າຍເນາະ 11 ໂມງເນາະ. ອໍ ແຂກຕ່າງປະເທດ ແຂກໄກ ເຂົາເຈົ້າມາທ່ຽວ ເຂົາເຈົ້າກໍກິນແລ້ວເຂົາເຈົ້າກໍກັບ. ອໍ ປະມານຕອນທ່ຽງເນາະ ຄົນມາກິນຫຼາຍພຸ້ນນະ. ເອົາໄປເລີຍ. ຖ້າເຫຼືອ 1,000 ບາດ ຢ້ານລາວກັບມາຢູ່. ມີຫຼາຍພີ່ນ້ອງມາຢູ່ ມາຖ່າຍອັດຄລິບ ມີອັນບ່າວຜູ້ໜຶ່ງກໍເລີຍມາອັດຄລິບເລີຍ ເວົ້າອັນຕົ້ມກະດູກ ອັນຄວາຍ. ຄົນຢູ່ໃສ? ແຕ່ມາ ເພິ່ນມາແຕ່ທາງສະຫວັນ ທາງນັ້ນ. ອໍ ເພິ່ນມາຂໍ ມາແຕ່ສະຫວັນ. ໃຜເນາະ? ເພິ່ນມາຮ້ານເອື້ອຍນີ້ນະ ເພິ່ນກໍມາໃຫ້ເອື້ອຍສຳພາດ ເພິ່ນອັດເອົາ ເວົ້ານຳເພິ່ນ ເອື້ອຍເຮັດນຳຫຍັງ ເອື້ອຍກໍວ່າລະຕົ້ມຄວາຍ ເບິ່ງພ້ອມຢູ່ຫົວ. ໂອ້ ກ່ອນເນາະ ໃຫ້ເຂົາເຈົ້າມາຢູ່ຫັ້ນນະ. ເຂົາຕ້ອງໄປຕິດຕໍ່ໃຜນີ້? ອັນນີ້ເພິ່ນຫາຫ້ອງການສະມາຄົມ ນີ້ເດ້ເນາະ ລາວຍັງນັ່ງຢູ່ຮ້ານລາວນີ້ເດ້. ອໍ ນີ້ບໍ່? ແຊບຄັກ. ພ້ອມແລ້ວ. ມາແລ້ວກໍອັນມີແຂກມາປີນີ້ເວົ້າໄດ້ ເອົາເອີຍ ອັນເພິ່ນວ່າມີເຫັນເຂົາເຈົ້າລົງຄລິບ ອັນ ນຮ້ານນີ້ລະ ເອື້ອຍຜູ້ນີ້ລະ ເພິ່ນເວົ້າຫັ້ນ. ຂາຍກ໋ວຍຕຽວໄດ້. ໂອ້ ຮ້ານເຝີແຊບເນາະ ຮ້ານເຝີນີ້ແຊບຫຼາຍທຸກຄົນເອີຍ ແຊບໆເນາະ. ແມ່ຄ້າໃຈດີເນາະ ໂອ້ ລາວບໍ່ໄດ້ງາມແຕ່ໜ້າຕາເດີ ໃຈດີພ້ອມ ໃຫ້ກິນເຝີຟຣີເລີຍເນາະ ບໍ່ໄດ້ເສຍເງິນເດ້ນີ້. ຂອບໃຈຫຼາຍໆ. ໂອເຄ ໄປກ່ອນ ດຽວມື້ໜ້າຊິມາກິນນຳໃໝ່ເດີ. ໂອເຄທຸກຄົນ ດຽວລາເອັກຈະພາທຸກຄົນນະເຂົ້າຖ້ຳເນາະ ເປັນຄັ້ງແລກຂອງລາເອັກທີ່ໄດ້ມາຮອດເນາະທຸກຄົນ. ອຸ້ຍ ຖືວ່າໄກຄັກເນາະທຸກຄົນເນາະ ເບິ່ງບັນຍາກາດດີຄັກ. ໄປ ດຽວເຮົາເດີນທາງໄປນຳກັນເນາະ ຈະເປັນຈັ່ງໃດທຸກຄົນ. ຕອນນີ້ກໍຄືລາເອັກແບບຕື່ນເຕັ້ນແຮງເນາະທຸກຄົນເນາະ ເພາະວ່າຄັ້ງແລກ ເອື້ອຍເພິ່ນວ່າຕ້ອງນັ່ງເຮືອໄປແມ່ນບໍ່? ໂດຍໆ. ໂອ້ ຕ້ອງນັ່ງເຮືອໄປ ແລ້ວກໍໃສ່ເສື້ອຊູຊີບ. ໂດຍ ໃສ່ເສື້ອຊູຊີບ. ໃນຖ້ຳມັນມືດຄັກ ເອື້ອຍເພິ່ນວ່າ. ມືດ ມືດຄືແບບກຳຕາເລີຍ. ໂອ້ ເນາະ ລອດໄປພຸ້ນກໍມີໝູ່ບ້ານແມ່ນບໍ່? ໂດຍ ມີໝູ່ບ້ານ. ໂອ້ ເປັນໝູ່ບ້ານໃຫຍ່ບໍ່? ໂດຍ ໝູ່ບ້ານໃຫຍ່. ປາດໂທ້ ນີ້ແຫຼະເຂົາວ່າເມືອງລັບແລ ຫຼືວ່າໝູ່ບ້ານລັບແລເນາະ ມີແທ້ເນາະ. ໂດຍ ໂດຍ. ໂອ້ ຄິດວ່າເຂົາເຮັດຄອນເທັນເນາະ ມີແທ້. ດຽວເຮົາໄປລຸ້ນນຳກັນທຸກຄົນ ຈະເປັນຈັ່ງໃດ. ຂອບໃຈເດີ. ໄດ້ມາທ່ຽວມາອີກເດີ. ໂດຍ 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 ມາເດີ ມາເດີທຸກຄົນ ດຽວເຮົາເດີນທາງໄປນຳກັນ. ອ້າວ ທຸກຄົນ ຕອນນີ້ລາເອັກກໍມາຮອດແລ້ວເດີ ຮອດແລ້ວບ້ານນາຕານເນາະ ສະຖານທີ່ທ່ອງທ່ຽວຖ້ຳກອງລໍທຸກຄົນ ເປັນແຫ່ງທີ່ທ່ອງທ່ຽວເນາະ ຂອງປະເທດລາວເນາະ. ມາຮອດແລ້ວ ລາເອັກຊິລອດຖ້ຳນຳກັນມື້ນີ້. ມື້ນີ້ລາເອັກມາຮອດແລ້ວ ລຸຍດຽວທ່ຽວລາວເນາະ ຈະລອດຖ້ຳ ແລ້ວກະຍົກລໍ້ໃຫ້ທຸກຄົນເບິ່ງ. ໄປ ດຽວເຮົາໄປເບິ່ງນຳກັນ ທາງໃນຖ້ຳຈະເປັນຈັ່ງໃດທຸກຄົນ. ຄັ້ງແລກໃນຊີວິດເນາະ ຂີ່ລົດຍົກລໍ້ລອດຖ້ຳກອງລໍ. Let's go ທຸກຄົນ.